ເກັບເອົາຜັກຫອມປ້ອມກ່ອນ ໄປກິນກັບເຂົ້າປຽກເດີພີ່ນ້ອງ. ຕົ້ນບັກໃຫຍ່ເຕີບ. ນີ້ຕົ້ນໃຫຍ່ເຕີບ. ຫາໄປອີກເດີ. ບານຢູ່ມັນອອກເບິດ ບໍ່ອອກຫຼາຍ. ຈະມັນໄປອອກຢູ່ໃສເບິດ ບານບັກຫຼາຍໆເລີຍ. ບານເບິດແລ້ວນະ ບ່ອນນີ້ນະ. ຄືບໍ່ເຫັນ ຄືເຫັນແຕ່ຜັກກາດກັບຜັກຊີ. ຜັກຫອມປ້ອມຂ້ອຍໄປເກີດຢູ່ໃສເບິດ. ບານທາງນອກກໍບັກຫຼາຍໆ. ຫາຊອກເບິ່ງກ່ອນ. ເກັບຜັກ ຊິໄປໃສ່ເຂົ້າປຽກ. ບໍ່ມີບໍ່ແຖວນີ້? ເກັບຜັກຫອມປ້ອມເດີພີ່ນ້ອງ ບໍ່ແມ່ນມາຕັດຜັກກາດ. ຢຽບໄປ. ນີ້ຊະ ບານບັກຫຼາຍໆ ເກີດຢູ່ຢ່າງໜ້ອຍເນາະ. ບານບັກຫຼາຍໆເດີ ຜັກຫອມປ້ອມຂ້ອຍ ບໍ່ຮູ້ວ່າໄປໃສເບິດ. ໂອ້ ກະຢຽບຕົ້ນໝາກອຶ ຕົ້ນບັກອຶ ນີ້ນີ້ວິ ອັນນີ້ ຢຽບບັກອຶ. ເກັບຜັກກາດໄປອັນຄັ້ນສົ້ມຢູ່ ຊິຢຽບຖິ້ມໄປຫຼາຍອັນນະ. ຫາເລາະເກັບໄປກ່ອນ. ບານເບິດແລ້ວນຳ ບ່ອນນີ້ກໍໄດ້ ບໍ່ຄືບໍ່ອອກ. ຫອມປ້ອມຫອມຊີຂ້ອຍນີ້ກໍໄດ້. ດົກຫຍ້າໄປນຳ. ເອີຍ ເອົາມາບານອີກກ່ອນ. ບານອັນນີ້ນະ ກະບານນະ ຫອມປ້ອມນີ້. ໂອ້ ນີ້ເນາະ. ໂອ້ ເຂົ້າໄປໃນໆກ່ອນ. ກອງດາກຫົວ. ເອີຍ ເຂົ້າໄປນີ້ຊິບໍ່ຕົກລົງນີ້ບໍ່ນີ້ເຮີ? ຕົກລົງນີ້ກໍປັດບໍ່ເວົ້າອີກແລ້ວ. ຄົນໄປເຈີ ຂັບລົດຂັບລາງໄປນີ້ກໍຊິເຫັນຕົວເອງລົ້ມລົງນີ້ກໍພໍແຮງແລ້ວເນາະ. ກໍຊິຫົວຂວັນເຈົ້າຂອງ ໝູ່ເຈົ້າຂອງກັນຊິຫົວຂວັນ. ເກັບຜັກຫອມປ້ອມກ່ອນ. ນີ້ກໍຂ້າງບັກຖົ່ວໄດ໋ນີ້. ນີ້ ບານບັກຫຼາຍໆ ທາງນອກບໍ່ອອກບໍ່? ນີ້ ນີ້ ຫຼາຍເຕີບຢູ່. ຫອມປ້ອມກໍໄດ້. ບານໄປທາງນອກບໍ່ໄດ້ຫຼາຍ ບໍ່ເກີດບໍ່ຕິ? ບານໄດ້ດີເດ້. ນີ້ຊິເອົາອອກມາບານນີ້ກ່ອນ. ບານຫອມປ້ອມນີ້ ບໍ່ຢາກອັນຊື້ເຂົາເຈົ້າກິນ. ໂອ້ ນີ້ເດ້ຕົ້ນໜຶ່ງ ຢຽບໄປຢຽບມາຢູ່ນີ້. ວ່າແຕ່ພໍ່ເພິ່ນມາຕັດຫຍ້າກະດູດໃນມັນໄປ. ນີ້ເດ້ຕົ້ນໜຶ່ງ ກໍຊິດົກເດ້ ດົກເອົາຫັ້ນນັ້ນ. ບັກຖົ່ວພີ່ນ້ອງ ມັນເກີດແລ້ວ ບັກຖົ່ວກໍໄດ້ເດ້. ບັກຖົ່ວ. ໂອ້ ອີແກງ ເກັບຜັກກາດໄປຄັ້ນສົ້ມໄວ້ກ່ອນ ໄປກິນ. ຢູ່ໃສແດ່ຜັກຫອມປ້ອມນີ້? ບານບັກຫຼາຍໆ ຄືບໍ່ມີ? ພຸ້ນເດ້ ຢູ່ນອກພຸ້ນເນາະ ພຸ້ນ. ໂອ້ ອອກຢູ່ນອກພຸ້ນພີ່ນ້ອງ. ມີຫຼາຍເຕີບຢູ່ນອກພຸ້ນນະ. ຢ່າລະ ພໍລະ ເອົາໜ້ອຍໜຶ່ງກໍພໍ ເອົາຫຼາຍກິນ. ນ້ຳມັນນີ້ມັນນີ້ກໍບານເບິດເດ້ ມັນຄືບໍ່ເຫັນເກີດ. ໂອ້ ຕາຍ. ກະທຽມໂຕນີ້ ເວລາຂຸດບໍ່ເຫັນໄດ໋ນີ້ນະ ອັນຕົ້ນໃຫຍ່ມັນ ນີ້ ມັນໃກ້ລາກຫົວ ຊິຂຸດບໍ່ເຫັນຫັ້ນ ຫົວມັນຂາດໄປເບິດ. ໂອ້ ໜໍ່ໄມ້ບໍ່ໄດ້ເກັບໄປ ປະມັນບານໆ ກ່ອນ ເກັບໄປແກງອັນນີ້ນະ ແກງແຊບເດ້ອັນນີ້ມັນນີ້ ແກງໃສ່ປາ ໃສ່ປູ ໃສ່ປາ ໃສ່ອັນນັ້ນໃສ່ນີ້ ແຊບພີ່ນ້ອງ. ຜັກເອົາມາບົ່ງມື້ນີ້ກະຕົ້ນ ຊຸມນີ້ບໍ່ຕິດວ່າ ຕາຍ ຊຸມນີ້ພັດຕິດນີ້ເດ້ ຊິເອົາອອກມາບົ່ງອີກກໍ ຊິເອົາອອກມາບົ່ງອີກກໍ ມື້ວີເກັນກໍ ວຽກກະໃຫຍ່ແລ້ວເດ້ນີ້ ຊິບົ່ງເອົາ ວຽກກະໃຫຍ່ເບິດລະ. ໂອເຄພີ່ນ້ອງ ຊິໄດ້ກັບເຂົ້າລະ. ເອົາບໍ່ຜັກບົວນີ້ ຜັກບົວດອກເດ້. ອັນນີ້ກໍຜັກປູກຜັກບົວ ແລ້ວກໍຜັກຫອມປ້ອມກັນເດ້ ເກີດຢູ່ນີ້ຫັ້ນ ນ້ອຍໆນີ້ ກະດັງນ້ອຍໆຢູ່ ມີຢູ່ ນີ້ເດ້ ມີຢູ່ ຫວ່ານຄືກັນ. ຊິໄດ້ມາດົກຫຍ້າມັນຢູ່. ໃນມັນມີບໍ່ອຶດ ໃນມັນນະ ເດ້ ຫອມປ້ອມ. ອັນນັ້ນບໍ່ແມ່ນ ອັນນີ້ຫອມບົວດອກ ດອກມັນນີ້ໄປເຮັດພັນໄດ້ ມັນແກ່ແລ້ວກໍເຮັດພັນ. ນີ້ເບ້ຍຜັກຂາດ ໂອ້ ມາຍ່ອມມາແຍ່ມ ບໍ່ທັນໄດ້ເອົາຂີ້ດິນມາໃສ່ເພິ່ນ. ຜັກຂາດ ດົກຫຍ້າມັນ ເບ້ຍຜັກຂາດອັນນີ້. ເບ້ຍບັກເຂືອນີ້ຊິໄດ້ຈັກໄນບຸນີ້ ໄດ້ຈັກເບ້ຍບຸນີ້ ບໍ່ເປັນປູກແລ້ວລະ ແຕ່ໃບບັກເຂືອນີ້ກໍຢາກເອົາຢູ່. ອັນນີ້ເບ້ຍພິກ ຊິໄປປູກຢູ່ ເບ້ຍພິກກໍໄປປູກກໍ ປູກບໍ່ໄດ້ດອກ ປູກໜ້ອຍໜຶ່ງເດ້ ພໍດີລະປູກນີ້. ໂອ້ ນີ້ເດ້ເນາະ ຕົ້ນໜຶ່ງ ຫອມປ້ອມ ຫອມຊີ ຫວ່ານເບິດແລ້ວໝູ່ນີ້ນະ ແລ້ວກໍບໍ່ເກີດຫຼາຍ ສົງໄສພໍ່ເພິ່ນຕັດຫຍ້າ. ຕັດຫຍ້າແລ້ວກໍໄປນຳຫຍ້ານະ. ໂອເຄພີ່ນ້ອງ ຢູ່ດີມີແຮງ ຢ່າລືມຕິດຕາມເດີພີ່ນ້ອງເດີ. ໂອ້ຍ ເອົານ້ຳໄປໃສ່ເຂົ້າກໍໄດ້ ບໍ່ໄດ້ເອົາໄປໃສ່ເນາະ. ເຂົ້າ ນ້ຳແຫ້ງເບິດ ບ້ານກະ ກະໄດ້ນີ້ ອອກໜໍ່ເບິດລະຫັກ ນ້ຳແຫ້ງ. ໂອ້ ໝາກອັນນີ້ນະ ຕົກໃສ່ກໍເກີດເດີ. ໂອເຄພີ່ນ້ອງ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຢ່າລືມກົດໄລກົດແຊຕິດຕາມເດີພີ່ນ້ອງ. ຂອບອົກຂອບໃຈທີ່ຕິດຕາມ. ຂໍໂທດທີ່ວ່າຖ່າຍຄລິບບໍ່ເປັນຕາເບິ່ງ ໃນຮົ້ວໃນສວນນີ້ບໍ່ມີບ່ອນຊິຖ່າຍ. ໂອເຄ ບາຍ.